ໃນວັນທີ 14 ພຶດສະພາ ປີ 2026 ນີ້, ໂຮງຮຽນນາຍສິບລາວຮົບ ໄດ້ເຜີຍແຜ່ຜົນສຳເລັດກອງປະຊຸມວຽກງານພະລາທິການການເງິນ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ພູວຽງ ສອນສົມໃຈ ຮອງເລຂາຄະນະພັກ, ຫົວໜ້າການທະຫານໂຮງຮຽນນາຍສິບລາວຮົບ, ມີສະຫາຍພັນເອກ ພອນສະຫວັນ ສຸລິສັກ ຫົວໜ້າການເມືອງໂຮງຮຽນນາຍສິບລາວຮົບ, ມີຄະນະພັກ, ຄະນະອຳນວຍການ, ຄະນະຫ້ອງ, ກອງພັນນັກຮຽນ ພ້ອມດ້ວຍພະນັກງານຫຼັກແຫຼ່ງທົ່ວໂຮງຮຽນເຂົ້າຮ່ວມ. ສະຫາຍພັນເອກ ອ່າງຄຳ ກຸຫຼາບວົງ ຫົວໜ້າຫ້ອງພະລາທິການ ໄດ້ລາຍງານຜົນສຳເລັດກອງປະຊຸມວຽກງານພະລາທິການການເງິນ, ເຊິ່ງໄດ້ຍົກໃຫ້ເຫັນຈຸດດີ, ຈຸດອ່ອນໃນຫຼາຍດ້ານ ແລະ ຜົນງານໃນຫຼາຍດ້ານ, ສະແດງອອກໃນການຈັດຕັ້ງຄຸ້ມຄອງ, ນຳໃຊ້ງົບປະມານຢ່າງມີປະສິດທິຜົນສູງ, ສາມາດຮັບປະກັນໃຫ້ທຸກການເຄື່ອນໄຫວວຽກງານໃຫ້ທັນເວລາ. ນອກນັ້ນ, ຍັງມີວຽກງານອື່ນໆ ເປັນຕົ້ນ ວຽກງານກະກຽມກອບກູ້ໄພພິບັດ, ວຽກງານຮັບປະກັນການປຸງແຕ່ງອາຫານການກິນ ແລະ ເຄື່ອງນຸ່ງຫົ່ມ, ວຽກງານການເງິນ, ນ້ຳມັນເຊື້ອໄຟ, ວຽກງານເສນາຮັກ, ວຽກງານກໍ່ສ້າງຄຸ້ມຄອງຊັບສິນ ແລະ ວຽກງານແກ້ໄຂຊີວິດການເປັນຢູ່ ໄດ້ຮັບຜົນສຳເລັດຕາມຄາດໝາຍ. ພ້ອມນີ້, ກອງປະຊຸມ ສະຫາຍພັນໂທ ດາວເຮືອງ ວົງດາວັນ ຫົວໜ້າພະແນກການເງິນ ໄດ້ຜ່ານຂໍ້ຕົກລົງວ່າດ້ວຍການກຳນົດເງິນກິນເພີ່ມ ເງິນນະໂຍບາຍຊ່ວຍໜູນໃນກອງທັບປະຊາຊົນລາວ ແລະ ຜ່ານຄຳສັ່ງແນະນຳການຈັດຕັ້ງປະຕິບັດເງິນເດືອນຂອງນາຍ ແລະ ພົນທະຫານຢູ່ກອງທັບປະຊາຊົນລາວ. ຫຼັງຈາກນັ້ນ, ບັນດາສະຫາຍພະນັກງານຫຼັກແຫຼ່ງໄດ້ຜັດປ່ຽນກັນອອກຄຳຄິດຄຳເຫັນຢ່າງກົງໄປກົງມາຕໍ່ກັບບັນຫາຕ່າງໆ ເພື່ອໃຫ້ມີຄວາມແທດເໝາະສອດຄ່ອງກັບສະພາບຄວາມເປັນຈິງຂອງກົມກອງ.